ມື້ນີ້ກໍມາຖ້ຳປາເສື່ອມ ຖ້ຳປາເສື່ອມທີ່ຢູ່ເມືອງທ່າແຂກ ແຂວງຄຳມ່ວນ. ອັນນີ້ຖ້ຳປາເສື່ອມນີ້ງາມຫຼາຍ ທີ່ທຸກຄົນກໍຢາກມາສຳຜັດເນາະ. ເປັນທາງລຸ່ມເນາະ ທາງລຸ່ມກໍມີນ້ຳໃສໆ ນ້ຳໃສເຢັນ. ເຂົ້າມາກໍອາກາດກໍຈະເຢັນເນາະ. ອັນນີ້ກໍຄືນ້ຳຍ້ອຍໃສ່ຫີນໃສ່ດິນ ແລ້ວກໍຈະເປັນແບບທຳມະຊາດເນາະ. ງາມເລີຍເນາະ. ໂອ້ ໄປໄດ້. ໂອເຄ ງາມ ທຳມະຊາດ. ວັນນີ້ແຮງງາມເນາະ ທີ່ວ່າຢູ່ເມືອງທ່າແຂກ ແຂວງຄຳມ່ວນນີ້ ກໍຄືວ່າມີຖ້ຳນີ້ທີ່ວ່າ ຄົນ ໂອ້ຍ ຄົນມາຫຼາຍເນາະ. ອັນນີ້ ນ້ຳນີ້ກໍໃສໆ ຂຽວໆ. ອັນນີ້ກໍຄືທາງຍ່າງ ທາງຍ່າງເຂົ້າມາ. ອັນນີ້ທາງຍ່າງງາມ ແບບສະດວກສະບາຍ ແລ້ວກໍປອດໄພເນາະ. ທາງຍ່າງເພິ່ນກໍຈະເຮັດ ມີຮາວຈັບເນາະ ມີເຫຼັກເປັນຕາໜ່າງງາມໆ. ອັນນີ້ແຮງງາມເນາະ ມີຫີນຍ້ອຍນີ້ງາມ ທາງຍ່າງກໍງາມຫຼາຍ. ເອົາໄຟໃສ່. ຜູ້ໃດບໍ່ເຄີຍມາກໍມາລອງເບິ່ງເນາະ. ອັນນີ້ທາງຍ່າງ. ງາມໆເລີຍເນາະ. ອັນນີ້ແຮ່ງເປັນສີງາມໆ ເອົາໄຟສີໃສ່ ເປັນສີໄປແອບນິດໜຶ່ງ ງາມເລີຍ. ນີ້ກໍຈະເປັນສີໜຶ່ງອີກເນາະ ສີງາມໆ ຈະເອົາໄຟສີໃສ່ແຕ່ລະບ່ອນ ແຕ່ລະຈຸດຈະບໍ່ຄືກັນ. ໂອ້ ນີ້ກໍງາມຫຼາຍ. ສີນີ້ກໍງາມ. ທາງເຂົ້າໄປກໍຈະເລິກເນາະ ຫຼາຍຮ້ອຍແມັດຢູ່. ນີ້ມີທາງຍ່າງກໍເຂົ້າໄປ. ອັນນີ້ກໍຈະມີຈຸດໜຶ່ງຕ່າງຫາກ ງາມໆ. ຖ້າຜູ້ໃດຍ່າງເກັ່ງ ສຸຂະພາບແຂງແຮງ ກໍຖືວ່າຍ່າງໄດ້ຫຼາຍເນາະ. ຍ່າງເກັ່ງ ອັນນີ້ ຍ່າງໄປເບິ່ງນຳກັນເລີຍເນາະ ຈະວ່າສຸດຢູ່ບ່ອນໃດ. ເພິ່ນຈະເຮັດຂົວເນາະ. ຖ້າເຮັດຂົວກໍຈະສຸດຢູ່ນີ້ເນາະ. ແຕ່ວ່າບ່ອນຂົວນີ້ສຸດຢູ່ນີ້ເລີຍເນາະ. ບ່ອນຂົວເຫຼັກ ຂົວເຫຼັກນີ້ນະ ຈະສຸດແລ້ວ ສຸດຢູ່ບ່ອນນີ້ແລ້ວ. ຖ້າວ່າຜູ້ໃດຢາກຂຶ້ນໄປຕໍ່ກໍຄືຍ່າງຂຶ້ນໄປອີກ ແຕ່ກໍຍ່າງຂຶ້ນມາອີກໄດ້ຢູ່ເນາະ. ຄືວ່າຂົວຊິສຸດກໍຢ່າ ຂົວຊິສຸດ ແຕ່ວ່າກໍຍັງຍ່າງຂຶ້ນມາໄດ້ເນາະ. ອັນນີ້ກໍງາມ ເພິ່ນເຮັດໄຟໃສ່ແຕ່ລະຈຸດເນາະ. ງາມອີກບ່ອນໜຶ່ງ ນ້ຳກໍຈະຍ້ອຍລົງມາ ອາກາດກໍຈະເຢັນ ບໍ່ອົບເອົ້າເນາະ. ມື້ນີ້ກໍຖືວ່າເປັນທຳມະຊາດທີ່ງາມເນາະ ອີກບ່ອນໜຶ່ງທີ່ມີຫີນຍ້ອຍງາມໆ ບ່ອນນີ້ງາມ ງາມທີ່ສຸດເນາະ ງາມຫຼາຍ.